ມື້ນີ້ຊິພາທຸກຄົນມາເສຍຄ່າທາງລົດດ້ວຍຕົວເອງເນາະ. ວິທີໃສ່ຄ່າທາງນັ້ນ ໃຫ້ເຮົາໃຊ້ແອັບຕົວໃດກໍໄດ້ເນາະ ຂອງແຕ່ລະທະນາຄານ. ຄືຖ້າເຮົາຊິໃຊ້ຂອງການຄ້າ ກໍໄປທີ່ຂອງການຄ້າ. ຈາກນັ້ນໃຫ້ລັອກອິນເຂົ້າໄປໃຫ້ຮຽບຮ້ອຍເນາະ. ເລື່ອນລົງໄປລຸ່ມສຸດເນາະ ແລ້ວກໍມາທີ່ຕົວອັກສອນຕົວນີ້ເນາະ, ມັນຄ້າຍກັບຜ້າພັນຄໍນີ້ເນາະ, ບໍ່ຮູ້ວ່າເປັນຕົວສັນຍະລັກແມ່ນຫຍັງເນາະ. ແລ້ວກໍມັນຈະມີຄຳວ່າຊຳລະພາສີອາກອນ ໃຫ້ກົດເຂົ້າໄປ. ເມື່ອມາຮອດນີ້ ຖ້າເຮົາຕ້ອງການເສຍຄ່າທາງເນາະ, ຄ່າທາງລົດ ໃຫ້ມາທີ່ຄ່າທຳນຽມທາງບ່ອນນີ້ເນາະ, ເປັນຮູບລົດເສັ້ນທາງນີ້ ກົດເຂົ້າໄປ. ທີ່ເຫັນຢູ່ນີ້ຈະເປັນລົດທີ່ວ່າເຮົາເຄີຍເສຍຄ່າທາງໄວ້ແລ້ວເນາະ, ແລ້ວກໍເຮົາເຄີຍປ້ອນຂໍ້ມູນເຂົ້າໄປເສຍໃນແອັບຂອງເຮົາແລ້ວ, ມັນຈະໂຊອອກມາຢູ່ບ່ອນນີ້ເນາະ. ຖ້າເຮົາຕ້ອງການໄປເສຍຄ່າທາງລົດຄັນໃດ ກໍໃຫ້ກົດເຂົ້າໄປ. ຫຼືວ່າຖ້າເຮົາຕ້ອງການຈະປ້ອນລົດຄັນໃໝ່ເຂົ້າໄປ ກໍໃຫ້ມາພິມຢູ່ນີ້ໄດ້ເລີຍເນາະ, ພິມເນາະ. ແຕ່ອັນນີ້ຂ້າພະເຈົ້າເຄີຍເສຍມາແລ້ວເນາະ, ມັນກໍເລີຍມີຢູ່ນີ້. ຂ້າພະເຈົ້າກໍມີແຕ່ກົດເຂົ້າໄປເລີຍ. ເອົາ ຕອນນີ້ຊິໄປເສຍໃຫ້ລົດເກັງກ່ອນເນາະ. ອັນນີ້ຈະເປັນລາຍລະອຽດຂອງລົດ, ຈາກນັ້ນໃຫ້ຈິ້ມເຂົ້າໄປອີກລອບໜຶ່ງ. ອັນນີ້ຈະເປັນການເສຍຄ່າທາງຂອງເຮົາໃນໄລຍະຜ່ານມາເນາະ, ມັນຈະລວມຢູ່ນີ້ໝົດເລີຍ. ມາເບິ່ງໂຕ 2025 ເນາະ, 2025 ນີ້ຖືວ່າເຮົາຍັງບໍ່ໄດ້ເສຍຄ່າທຳນຽມເນາະ, ມັນຈະຍັງແດງໆຢູ່ເນາະ. ຖ້າເຮົາບໍ່ໄດ້ເສຍຄ່າທຳນຽມ ມັນຈະຂຶ້ນແດງໆຢູ່ນີ້ເນາະ. ເຮົາຕ້ອງໄປເສຍເນາະ ຄ່າທຳນຽມ ຫຼືວ່າຄ່າທາງໃຫ້ຮຽບຮ້ອຍ ມັນເຖິງຈະເປັນສີຂຽວໃຫ້ເຮົານັ້ນເອງເນາະ. ມີແຕ່ວ່າເຮົາກົດເຂົ້າໄປເລີຍ, ຖ້າເຮົາຕ້ອງການເສຍກໍກົດເຂົ້າໄປເລີຍ, ກົດເຂົ້າໄປໃນປີທີ່ເຮົາຈະເສຍເນາະ, ກົດເຂົ້າໄປເລີຍ. ຈາກນັ້ນນີ້ຈະເປັນລາຍລະອຽດທີ່ເຂົາເຈົ້າລາຍງານມາ, ເປັນລົດລຸ້ນໃດເນາະ, ຍີ່ຫໍ້ໃດ, ຄວາມແຮງຂອງຈັກແມ່ນເທົ່າໃດເນາະ, ເລກຈັກເລກຖັງມັນຖືກກັບຂອງເຮົາຫຼືບໍ່ເນາະ, ໃຫ້ໄປເນາະ, ຖ້າວ່າບໍ່ໝັ້ນໃຈໃຫ້ໄປເຊັກຢູ່ລົດ ຫຼືວ່າຢູ່ໃນເອກະສານຂອງເຮົາເນາະ, ແລ້ວກະປີເນາະ, ປີໃດເນາະ, ປີທີ່ເຮົາເສຍເນາະ, ແລ້ວຄ່າທຳນຽມເນາະ, ສະຖານະຍັງບໍ່ທັນຊຳລະເນາະ, ຄ່າປັບໃໝ ຍ້ອນວ່າເຮົາກາຍມາແລ້ວໜ້ອຍໜຶ່ງ, ເຮົາບໍ່ທັນໄດ້ຈ່າຍເນາະ, ມັນກາຍມາແລ້ວເນາະ, ມັນຈະມີຄ່າປັບໃໝ 6,900 ກີບເນາະ, ອັນນີ້ຈະປັບໃໝ. ຫຼັງຈາກນັ້ນເຮົາກໍກົດຕໍ່ໄປໄດ້ເລີຍ. ເລືອກບັນຊີຊຳລະ ແລ້ວກໍມາເລືອກຊຳລະເນາະ, ເປັນອັນຮຽບຮ້ອຍເນາະ, ຊຳລະ. ອັນນີ້ເຂົາເຈົ້າໃຫ້ເຮົາຢືນຢັນອີກລອບໜຶ່ງວ່າເຮົາຕ້ອງການຊຳລະແທ້ບໍ່. ແນ່ນອນເຮົາຕ້ອງການຊຳລະ, ກົດຕົກລົງ. ໂອເຄ, ທີນີ້ກໍຮຽບຮ້ອຍເນາະ, ຖືວ່າເຮົາໄດ້ຊຳລະຄ່າທາງໄປແລ້ວຮຽບຮ້ອຍເນາະ, ມັນກໍຈະໂຊຂຶ້ນມາຢູ່ນີ້ເນາະ, ນີ້ຂຶ້ນມາແລ້ວເນາະ, ຄ່າທາງປີ 2025 ໄດ້ຊຳລະຮຽບຮ້ອຍເນາະ. ຖ້າວ່າເວລາໄປເຈີເຈົ້າໜ້າທີ່ເຂົາເຈົ້າຖາມຫາ, ເຮົາກໍມີແຕ່ເຂົ້າມາເບິ່ງຕາມນີ້ເນາະ, ແລ້ວກໍໃຫ້ເພິ່ນເບິ່ງ ຫຼືວ່າສາມາດແຄປຈໍເອົາເອກະສານຕົວນີ້ເນາະ, ເບິ່ງຕາມນີ້ແລ້ວກໍແຄປຈໍ ແລ້ວກໍເກັບໄວ້, ເວລາເຈີເຈົ້າໜ້າທີ່ເຂົາເຈົ້າກວດສອບ, ເຮົາກໍເອົາຕົວນີ້ໃຫ້ເຂົາເຈົ້າເບິ່ງກໍໄດ້ເນາະ, ຫຼືວ່າໃຫ້ເຮົາເຂົ້າໄປໃນແອັບ ແລ້ວກໍເອົາສິ່ງນີ້ເນາະ ເຂົ້າມາໃນແອັບ ແລ້ວໃຫ້ເຂົາເຈົ້າເບິ່ງຕາມນີ້ກໍໄດ້ເນາະ. ແລະນີ້ກໍຄືການເສຍຄ່າທາງຜ່ານແອັບທະນາຄານການຄ້າເນາະ.